ສົມໃຈ ວິໄລວົງ ອັບຄລິບໂພສຂໍໂທດທີມກູ້ໄພຈາກປະເທດໄທ. ສະບາຍດີ, ຂ້າພະເຈົ້າ ສົມໃຈ ວິໄລວົງ ຮອງນາຍບ້ານ ໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ ທີ່ຂ້າພະເຈົ້າໄດ້ຄອມເມັນແນວເສຍຫາຍລົງໄປໃນສອງສາມວັນກ່ອນນັ້ນ. ອັນນີ້ກໍເຫດເກີດຢູ່ຝັ່ງປະເທດລາວນະຄັບ, ແຕ່ວ່າຄວາມເດືອດຮ້ອນມາເດືອດຮ້ອນທີ່ຝັ່ງໄທ. ເປັນຫຍັງຂ້ອຍຈັ່ງວ່າຈັ່ງຊັ້ນ ກໍຄືວ່າ ໜຶ່ງນະຄັບ ພີ່ນ້ອງທາງ ສປປ ລາວ ນີ້ຕິດຖ້ຳເຈັດຄົນນະຄັບ ບໍ່ຊາບຊະຕາກຳນະຄັບ. ທາງໜ່ວຍງານ ຫຼືວ່າທາງຝັ່ງລາວນັ້ນນະຄັບ ເພິ່ນກໍໄດ້ປະສານງານມາທາງຝັ່ງໄທ ທາງກູ້ໄພຝັ່ງໄທວ່າໃຫ້ຂໍຄວາມຊ່ວຍເຫຼືອວ່າງທັນເທົ່າໄປ. ສາລາເຂົ້າໃຈໃນຄວາມຮູ້ສຶກຂອງພີ່ນ້ອງຊາວໄທເດ້. ມັນຄ້າຍໆວ່າເຮັດດີແລ້ວບໍ່ໄດ້ດີຫັ້ນນະພີ່ນ້ອງ, ທຳດີບູຊາໂທດເນາະ. ສະບາຍດີພີ່ນ້ອງ, ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ຫຼັງຈາກທີ່ເສັດສິ້ນພາລະກິດຢອດເຂົ້າເຮັດນາເນາະພີ່ນ້ອງ, ສາວຫຼ້າກະບໍ່ໄດ້ໄປໃສເນາະພີ່ນ້ອງ, ຢູ່ເຮືອນເອົາລູກຄືເກົ່າເນາະພີ່ນ້ອງ. ຢ່າງເຊັ່ນມື້ນີ້ກະຕິດຕາມຂ່າວຄາວກ່ຽວກັບເຈັດຄົນລາວທີ່ຕິດຖ້ຳຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນຂອງປະເທດລາວເນາະ. ກະຜ່ານມາຫຼາຍມື້ແລ້ວພີ່ນ້ອງ, ນະປັດຈຸບັນກະຍັງບໍ່ທັນໄດ້ມີວີ່ແວວວ່າຊິຊ່ອຍເຫຼືອເຈັດຄົນລາວອອກມາໄດ້ເນາະພີ່ນ້ອງ. ທາງໜ່ວຍງານທີ່ກ່ຽວຂ້ອງ ບໍ່ວ່າຊິເປັນໜ່ວຍກູ້ໄພໄທ ວ່າຊິເປັນໜ່ວຍກູ້ໄພລາວ ກະພາກັນລະດົມການຊ່ອຍເຫຼືອແບບເຕັມທີ່ເນາະພີ່ນ້ອງ. ມື້ນີ້ສາວຫຼ້າກະຊິມາເວົ້າເຖິງດຣາມາເນາະ. ສາວຫຼ້າກໍບໍ່ເຂົ້າໃຈຄືກັນເດ້ວ່າເປັນຫຍັງຄົນລາວບາງກຸ່ມຄືມັກດຣາມາເນາະ. ບໍ່ວ່າຊິເກີດອີ່ຫຍັງຂຶ້ນຫັ້ນນະ ຕ້ອງເອົາຄຳວ່າດຣາມາເຂົ້າມາເນາະພີ່ນ້ອງ. ສາວຫຼ້າກໍບໍ່ເຂົ້າໃຈຄົນກຸ່ມນີ້ຄືກັນເດ້ ວ່າເຂົາເຈົ້າເກີດມາໃນສັງຄົມແບບໃດ, ເປັນຫຍັງຄວາມຄິດຂອງເຂົາເຈົ້າຄືຕ່ຳແທ້ຫັ້ນນະພີ່ນ້ອງ. ດຣາມານີ້ກໍເກີດຂຶ້ນອີກແລ້ວເນາະພີ່ນ້ອງ, ກ່ຽວກັບຄົນໄທມາຊ່ອຍຄົນລາວທີ່ຕິດຖ້ຳ, ກັບໄປຄອມເມັນເວົ້າໃຫ້ເຂົາວ່າເຂົາເຈົ້າຢາກໄດ້ໜ້າ, ເຂົາເຈົ້າສະເໜີໜ້າ ຫັ້ນນີ້ນີ້ນັ້ນຫັ້ນນະ. ສາວຫຼ້າເຫັນຄອມເມັນແບບນີ້ ສາວຫຼ້າແບບບໍ່ສະບາຍໃຈເດ້. ເປັນຫຍັງຄົນກຸ່ມນີ້ຕ້ອງມາສ້າງປະເດັນແບບສາວໆ ມາສ້າງປະເດັນແບບບໍ່ດີຫັ້ນນະ, ທັງໆທີ່ຄວາມສຳພັນໄທລາວນີ້ບອກເລີຍວ່າເຂົາເຈົ້າແບບວ່າຊ່ວຍເຫຼືອເກື້ອກູນກັນມາໂດຍຕະຫຼອດເນາະ. ຄືຢ່າງພີ່ນ້ອງຊາວໄທມາຊ່ອຍເຫຼືອພີ່ນ້ອງຊາວລາວຫັ້ນນະ, ເຂົາເຈົ້າບໍ່ໄດ້ຫວັງຜົນຕອບແທນຫຍັງເລີຍ, ເຂົາເຈົ້າມາຊ່ອຍດ້ວຍໃຈເນາະ. ຄືຢ່າງເຫດການນີ້ແຫຼະພີ່ນ້ອງ, ຄົນໄທ ໜ່ວຍກູ້ໄພໄທ ເພິ່ນບໍ່ໄດ້ສະເໜີໜ້າມາເອງ, ທາງການລາວເຮັດເອກະສານຂໍຄວາມຊ່ວຍເຫຼືອໄປຫາເພິ່ນ, ທັງໆທີ່ບໍ່ແມ່ນເລື່ອງຂອງເພິ່ນເດ້, ບໍ່ແມ່ນຄົນປະເທດເພິ່ນດ້ວຍຊ້ຳ, ແຕ່ເພິ່ນຕັດສິນໃຈຕົກລົງແບບທັນທີ ແລ້ວກໍຂົນອຸປະກອນທີ່ທັນສະໄໝ, ຂົນທີມກູ້ໄພທີ່ມີຄວາມສາມາດເຂົ້າມາຊ່ອຍເຫຼືອພີ່ນ້ອງຊາວລາວຮອດປາກຖ້ຳເນາະພີ່ນ້ອງ. ແທນທີ່ເຮົາຊິສຳນຶກບຸນຄຸນເພິ່ນເດ້, ແທນທີ່ເຮົາຊິຊາບຊຶ້ງນ້ຳໃຈເພິ່ນ, ແທນທີ່ເຮົາຊິຂອບຄຸນເພິ່ນ, ແທນທີ່ເຮົາຊິໃຫ້ກຳລັງໃຈເພິ່ນ, ແຕ່ຄົນລາວກຸ່ມນີ້ກັບມາຄອມເມັນເສຍໆຫາຍໆນະພີ່ນ້ອງ. ມື້ນີ້ສາວຫຼ້າຊິມານຳສະເໜີຄລິບໜຶ່ງ ໃຊ້ຫົວຂໍ້ຄລິບວ່າ ເລື່ອງເກີດຢູ່ທີ່ປະເທດລາວ ແຕ່ເດືອດຮ້ອນຮອດປະເທດໄທເນາະ. ເປັນຫຍັງສາວຫຼ້າຄືເວົ້າຄຳນີ້? ສາວຫຼ້າກະເຫັນຄລິບຂອງພີ່ຄົນໄທຄົນໜຶ່ງ ເພິ່ນລົງຄລິບອອກມາ, ສາວຫຼ້າເຂົ້າໃຈໃນຄວາມຮູ້ສຶກຂອງພີ່ນ້ອງຊາວໄທເດ້. ມັນຄ້າຍໆວ່າເຮັດດີແລ້ວບໍ່ໄດ້ດີຫັ້ນນະພີ່ນ້ອງ, ທຳດີບູຊາໂທດເນາະ, ແທນທີ່ຊິໄດ້ຄຳຊົມກັບໄດ້ຄຳຕຳໜິຫັ້ນນະ, ເຂົາເຈົ້າກໍເລີຍແບບອອກຄລິບມາຫັ້ນນະ, ສາວຫຼ້າເຂົ້າໃຈເນາະ. ໂອເຄພີ່ນ້ອງ, ດຽວເຮົາໄປເບິ່ງຄລິບກັນກ່ອນເນາະ. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ, ຂໍອະນຸຍາດນຳສະເໜີຄລິບນີ້ຕໍ່ເນາະ. ບອກເລີຍວ່າຄົນລາວນະ ທັງປະເທດນະ ຫຼາຍລ້ານຄົນຊາບຊຶ້ງໃນນ້ຳໃຈຂອງຄົນໄທເນາະ. ຊິມີແຄ່ຄົນລາວບາງຄົນທີ່ມີຄວາມຄິດຕ່ຳໆແບບນີ້ເນາະພີ່ນ້ອງ. ໄປ ດຽວເຮົາໄປເບິ່ງຄລິບກັນກ່ອນເລີຍ. ອັນນີ້ກໍເຫດເກີດຢູ່ຝັ່ງປະເທດລາວນະຄັບ, ແຕ່ວ່າຄວາມເດືອດຮ້ອນມາເດືອດຮ້ອນທີ່ຝັ່ງໄທ. ເປັນຫຍັງຂ້ອຍຈັ່ງວ່າຈັ່ງຊັ້ນ ກໍຄືວ່າ ໜຶ່ງນະຄັບ ພີ່ນ້ອງທາງ ສປປ ລາວ ນີ້ຕິດຖ້ຳເຈັດຄົນນະຄັບ ບໍ່ຊາບຊະຕາກຳນະຄັບ. ທາງໜ່ວຍງານ ຫຼືວ່າທາງຝັ່ງລາວນັ້ນນະຄັບ ເພິ່ນກໍໄດ້ປະສານງານມາທາງຝັ່ງໄທ ທາງກູ້ໄພຝັ່ງໄທວ່າໃຫ້ຂໍຄວາມຊ່ວຍເຫຼືອວ່າຊັ້ນເຖາະໄປ. ໜຶ່ງໃນຫັ້ນກໍມີນ້ອງປອນ ຈັກກຣິດນະຄັບ ເພິ່ນກໍໄດ້ລົງພື້ນທີ່ໄປຊ່ອຍນຳຄືກັນ. ເພິ່ນອອກມາບອກວ່າລຳບາກແສນລຳບາກ ທາງເຂົ້າທໍ່ຮູເຂັມນີ້ ຄິດງ່າຍໆວ່າທາງເຂົ້າໄດ້ແຄ່ 50 ເຊັນ ລອດໄປນ້ຳກໍເລິກ. ແຕ່ຂ້ອຍກໍຢາກບອກໜຸ່ມລາວຄົນນີ້ວ່າ ເຈົ້າບໍ່ຮູ້ຂໍ້ມູນຈິງ ເຈົ້າຢ່າອອກມາເວົ້າ. ມັນບໍ່ມີຜູ້ໃດຢາກຫິວແສງດອກ. ຄັນຫິວແສງແບບນີ້ຂ້ອຍກໍບໍ່ເອົາ. ຊີວິດທັງຊີວິດ ຊິເອົາຊີວິດໄປສ່ຽງໄດ້ຈັ່ງໃດ? ຄັນເຈົ້າບໍ່ຮູ້ຂໍ້ມູນຈິງ ເຈົ້າຢ່າເວົ້າ ມັນຈະເຮັດໃຫ້ເຮົາແຕກແຍກກັນ. ເຂົ້າໃຈເດີ. ຄົນທີ່ຢາກໄດ້ໜ້າຄືເຈົ້າ ເຈົ້າມາເວົ້າແບບນີ້ນະ ມັນບໍ່ຖືກຕ້ອງ. ຄິດເຫັນໃດພີ່ນ້ອງ ແຊກັນອອກໄປ. ນີ້ແຫຼະພີ່ນ້ອງ ທາງພີ່ຄົນໄທເພິ່ນກໍອອກມາຕອບໂຕ້ເນາະ. ມີໜຸ່ມລາວຄົນໜຶ່ງໄປຄອມເມັນໃຫ້ທີມກູ້ໄພໄທເນາະພີ່ນ້ອງ ຄອມເມັນແບບບໍ່ດີຫັ້ນແຫຼະ ບອກວ່າເຂົາເຈົ້າຫິວແສງ ບອກວ່າເຂົາເຈົ້າຢາກໄດ້ໜ້າຫັ້ນນີ້ນີ້ນັ້ນຫັ້ນນະ. ເປັນຫຍັງເຂົາເຈົ້າເຖິງຢາກມາຫາແສງຢູ່ທີ່ປະເທດລາວ ທັງໆທີ່ເຂົາເຈົ້າມີແສງໃນຕົວຢູ່ແລ້ວ? ປະເທດໄທໃຫຍ່ຂະໜາດໃດ? ເລື່ອງນີ້ມັນບໍ່ແມ່ນບັນຫາຂອງຄົນໄທ ບໍ່ແມ່ນບັນຫາຂອງປະເທດໄທເດ້ ແຕ່ເຂົາເຈົ້າມີນ້ຳໃຈຢາກມາຊ່ອຍຄົນລາວ. ແທນທີ່ເຮົາຊິສຳນຶກບຸນຄຸນເພິ່ນ ແທນທີ່ເຮົາຊິຂອບຄຸນເພິ່ນ ແຕ່ເຮົາກັບມາຄອມເມັນແບບນີ້ ມັນເຮັດໃຫ້ຄວາມສຳພັນໄທລາວນະ ມັນແຕກແຍກ. ເຈົ້າຢ່າມາສ້າງຄວາມແຕກແຍກໃຫ້ກັບຄົນສອງປະເທດນີ້ເນາະ. ທຸກເຫດການຢູ່ໃນປະເທດລາວ ບໍ່ວ່າຊິເປັນເລື່ອງລາວໃດ ເຫດການໃດ ຄົນໄທເຂົາເຈົ້າຍື່ນມືມາຊ່ອຍເປັນຄົນແລກ ແທນທີ່ເຮົາຊິສຳນຶກບຸນຄຸນ ກັບມາເຈີເຫດການແບບນີ້ ເປັນໃຜໃຜກໍບໍ່ຢາກຊ່ອຍເນາະ. ລ່າສຸດພີ່ນ້ອງจ๋າ ຄົນທີ່ມາຄອມເມັນນະ ອອກມາຂໍໂທດເນາະພີ່ນ້ອງ ສຳນຶກໃນສິ່ງທີ່ເຈົ້າຂອງເຮັດໄປ ໃຊ້ຄຳວ່າຮູ້ເທົ່າບໍ່ເຖິງການ. ສາວຫຼ້າເຫັນໂສມໜ້າຂອງຄົນທີ່ມາຄອມເມັນ ສາວຫຼ້າບໍ່ຢາກເຊື່ອເລີຍວ່າ ເຂົາຄອມເມັນໄດ້ແບບໃດ? ອາຍຸຂະໜາດນີ້ ຄອມເມັນແບບນີ້ໄດ້ຈັ່ງໃດ? ທີແລກເລີຍນະ ສາວຫຼ້າຄິດວ່າເປັນພວກເດັກນ້ອຍທີ່ບໍ່ມີຄວາມຮູ້ອີ່ຫຍັງ ບໍ່ມີຄວາມຄິດອີ່ຫຍັງ ແລະຄອມເມັນແບບບໍ່ມີທີ່ໄປທີ່ມາ. ສຸດທ້າຍແລ້ວ ພໍສາວຫຼ້າມາເຫັນຄົນທີ່ມາຄອມເມັນແທ້ໆ ແລ້ວສາວຫຼ້າຍັງອຶ້ງເລີຍ ຮະ ເປັນຫຍັງເຈົ້າຄືມີຄວາມຄິດໄດ້ແຕ່ສ່ຳນີ້? ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບກັນກ່ອນເນາະ. ຫຼັງຈາກທີ່ເບິ່ງຄລິບແລ້ວ ສາວຫຼ້າຊິມາເວົ້າໃນມຸມຂອງສາວຫຼ້າ ເພາະສາວຫຼ້າກໍຍັງງຶດຄືກັນນະວ່າ ເປັນຫຍັງເຈົ້າຄືຄິດໄດ້ແຄ່ນີ້? ປະ ດຽວເຮົາໄປເບິ່ງຄລິບກັນກ່ອນ ເພິ່ນກໍອອກຄລິບມາຂໍໂທດເນາະ. ສົມໃຈ ວິໄລວົງ ອັບຄລິບໂພສຂໍໂທດທີມກູ້ໄພຈາກປະເທດໄທ ກາຍເປັນກະແສວິພາກວິຈານໃນສັງຄົມອອນລາຍ. ກໍລະນີຜູ້ໃຊ້ເຟສບຸກຊື່ ສົມໃຈ ວິໄລວົງ ໄດ້ໄປຄອມເມັນ ແລະ ໃຊ້ຄຳບໍ່ສຸພາບຕໍ່ທີມກູ້ໄພຈາກປະເທດໄທ ທີ່ມາຊ່ວຍເຫຼືອປະຊາຊົນເຈັດຄົນທີ່ຕິດຢູ່ໃນຖ້ຳໃນມື້ທີ່ຜ່ານມາ, ຈົນກາຍເປັນກະແສຢູ່ໃນສັງຄົມອອນລາຍຕໍ່ພຶດຕິກຳທີ່ບໍ່ເໝາະສົມດັ່ງກ່າວ. ລ່າສຸດ, ວັນທີ 26 ພຶດສະພາ 2026 ເຟສບຸກ ສົມໃຈ ວິໄລວົງ ໄດ້ອັບຄລິບ ແລະ ໂພສຂໍໂທດທີມກູ້ໄພຈາກປະເທດໄທ ທີ່ມາຊ່ວຍຄົ້ນຫາຄົນຕິດຢູ່ໃນຖ້ຳຢູ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນວ່າ: ສະບາຍດີ, ຂ້າພະເຈົ້າ ສົມໃຈ ວິໄລວົງ ຮອງນາຍບ້ານ ໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ ທີ່ຂ້າພະເຈົ້າໄດ້ຄອມເມັນແນວເສຍໆຫາຍໆລົງໄປໃນ 2-3 ວັນກ່ອນນັ້ນເນາະ. ມາມື້ນີ້ຂ້າພະເຈົ້າໄດ້ມາຂໍໂທດຕໍ່ໜ່ວຍງານກູ້ໄພ ຫຼືວ່າໜ່ວຍງານທີ່ມາຊ່ວຍເຫຼືອໃນເມືອງລ່ອງແຈ້ງ ແຂວງໄຊສົມບູນນັ້ນ. ຂ້າພະເຈົ້າໃນນາມຜູ້ທີ່ຄອມເມັນລົງໄປ ໄດ້ມາຂໍໂທດໂດຍຄວາມຈິງໃຈ ໂດຍຄວາມຮູ້ເທົ່າບໍ່ເຖິງການ, ຄວາມຮູ້ກໍຍັງຕ່ຳ. ຂ້າພະເຈົ້າຂໍໂທດຕໍ່ເຫດການທີ່ເກີດຂຶ້ນ, ຈະຂໍນຳເອົາບົດຮຽນທີ່ພໍ່ແມ່ປະຊາຊົນ ແລະ ໜ່ວຍງານທີ່ກ່ຽວຂ້ອງນັ້ນຕຳໜິຕິຊົມມາ ເພື່ອປັບປຸງ ປ່ຽນແປງ ແລະ ແກ້ໄຂ, ຈະບໍ່ຄອມເມັນໃນທາງທີ່ເສຍໆຫາຍໆຕໍ່ໜ່ວຍງານດັ່ງກ່າວອີກ ແລະ ຈະຂໍສະໜັບສະໜູນຕໍ່ໜ່ວຍງານກູ້ໄພຂອງຕ່າງປະເທດທີ່ເຂົ້າມາຊ່ວຍເຫຼືອຜູ້ປະສົບໄພຢ່າງຈິງໃຈ. ຜູ້ຂ້າໃນນາມເນາະ ຜູ້ທີ່ຄອມເມັນໄປນັ້ນ, ໃນມື້ນີ້ຜູ້ຂ້າກໍໄດ້ມາຂໍໂທດ ຕໍ່ເຫດການທີ່ເກີດຂຶ້ນ, ມີຄວາມເສຍໃຈຕໍ່ເຫດການທີ່ເກີດຂຶ້ນ ແລະຈະຂໍນຳເອົາບົດຮຽນໄປ ໂຕທີ່ມັນເສຍຫາຍນີ້ ຫຼືວ່າອັນໃດທີ່ບໍ່ດີ ຂ້າພະເຈົ້າຂໍເອົາໄປປັບປຸງປ່ຽນແປງ ແລະແກ້ໄຂໃຫ້ມັນດີຂຶ້ນກວ່າເກົ່າ. ຂໍຂອບໃຈ. ນີ້ແຫຼະພີ່ນ້ອງ ເຫັນໂສມໜ້າບໍ່? ສາວຫຼ້າຍັງອຶ້ງເດ້ວ່າ ຄົນອາຍຸຂະໜາດນີ້ ຊິມີຄວາມຄິດແບບນີ້ໄດ້ຫັ້ນນະພີ່ນ້ອງ, ເປັນເຖິງຂັ້ນວ່າຮອງນາຍບ້ານເດ້ ແຕ່ມາຄອມເມັນແບບນີ້ຫັ້ນນະ ແລ້ວກະໃຊ້ຄຳວ່າຮູ້ເທົ່າບໍ່ເຖິງການຫັ້ນນະພີ່ນ້ອງ. ສາວຫຼ້າມີຄວາມຮູ້ສຶກວ່າ ທຸກຄົນທີ່ມາຊ່ວຍເຫຼືອປະເທດລາວ ສາວຫຼ້າຊິຄອມເມັນຄຳດຽວກໍຄືຂອບຄຸນ ຊາບຊຶ້ງໃນນ້ຳໃຈ ເຂົາເຈົ້າມາຊ່ວຍເຫຼືອເຮົາ ແລະໃນສິ່ງທີ່ເຂົາເຈົ້າມາ ເຂົາເຈົ້າມາຊ່ວຍເຫຼືອດ້ວຍໃຈ, ເຂົາເຈົ້າບໍ່ໄດ້ມາຫາແສງ, ເຂົາເຈົ້າບໍ່ໄດ້ມາເອົາໜ້າແຕ່ຢ່າງໃດ, ເຂົາເຈົ້າມາລົງພື້ນທີ່ຈິງ, ປະຕິບັດງານຈິງ, ລຸຍຈິງ, ຊ່ວຍເຫຼືອຈິງນະ. ຄວາມຈິງນະ ເຂົາເຈົ້າບໍ່ຕ້ອງມາກໍໄດ້ ເພາະບໍ່ແມ່ນບັນຫາຂອງເຂົາ, ບໍ່ແມ່ນຄົນປະເທດເຂົາ. ແຕ່ເຂົາເຈົ້າຕ້ອງມາເພາະຫຍັງ? ເພາະຄຳວ່າເພື່ອນມະນຸດດ້ວຍກັນ. ເຂົາເຈົ້າຢາກຊ່ວຍເຫຼືອ, ເຂົາເຈົ້າເຫັນໃຈຄອບຄົວຄົນທີ່ປະສົບໄພ, ເຂົາກໍຢາກໄດ້ພໍ່ ຫຼືວ່າແມ່ ຫຼືວ່າອ້າຍ ຫຼືວ່າຜູ້ເປັນຜົວເປັນເມຍ ກັບຄືນມາສູ່ອ້ອມກອດຂອງຄອບຄົວ. ເຂົາເຈົ້າຕອບຕົກລົງທັນທີ, ຂົນອຸປະກອນທີ່ທັນສະໄໝ ລວມທັງຜູ້ຊ່ຽວຊານ ມາຊ່ວຍເຫຼືອຜູ້ປະສົບໄພຮອດທີ່ ໂດຍທີ່ບໍ່ໄດ້ຮ້ອງຂໍຫຍັງເລີຍ. ແທນທີ່ເຮົາເປັນເຈົ້າຂອງປະເທດ ເຮົາຊິຊາບຊຶ້ງໃນນ້ຳໃຈຂອງເຂົາ, ໃຫ້ກຳລັງໃຈເຂົາ, ກັບບໍ່ໃຫ້ກຳລັງໃຈ, ກັບມາຄອມເມັນແບບນີ້ ວ່າສຸດທ້າຍແລ້ວກໍເກີດດຣາມາເນາະ. ແຕ່ກະເພິ່ນກໍອອກມາຂໍໂທດແລ້ວ, ໃຊ້ຄຳວ່າສຳນຶກແລ້ວໃນສິ່ງທີ່ໂພສອອກໄປ, ໃນສິ່ງທີ່ຄອມເມັນອອກໄປ, ຊິນຳເລື່ອງລາວນີ້ໄປປັບປຸງແກ້ໄຂໃນຊີວິດເຈົ້າຂອງໃນອະນາຄົດ. ສົມຄວນປັບປຸງແກ້ໄຂເດີພໍ່ລຸງ, ພໍ່ລຸງກໍບໍ່ແມ່ນອາຍຸນ້ອຍໆແລ້ວເດ້, ພໍ່ລຸງກໍອາຍຸແບບຫຼາຍແລ້ວ, ແຖມເປັນຮອງນາຍບ້ານ, ເປັນຄົນທີ່ຄົນອື່ນເຄົາລົບນັບຖື. ຖ້າຫາກວ່າບໍ່ມີຄົນເຄົາລົບນັບຖືນີ້ ບໍ່ມີໃຜມາໃຫ້ເຈົ້າເປັນຮອງນາຍບ້ານ ຫຼືວ່າເປັນນາຍບ້ານໄດ້ເດ້. ເພາະສະນັ້ນເຈົ້າຕ້ອງປັບປຸງແກ້ໄຂເດີລຸງ, ຢ່າໃຫ້ຄົນອ້ອມຂ້າງຕ້ອງສອນເຈົ້າເດ້ລຸງ. ນີ້ແຫຼະພີ່ນ້ອງ, ດຣາມານີ້ມັນບໍ່ສົມຄວນທີ່ເກີດຂຶ້ນເນາະພີ່ນ້ອງ. ມັນຊິເຮັດໃຫ້ຄວາມສຳພັນລະຫວ່າງໄທລາວເຮົາມັນສັ່ນຄອນເນາະ. ຄວາມສຳພັນໄທລາວອະ ມັນດີຢູ່ແລ້ວພີ່ນ້ອງ, ຊ່ວຍເຫຼືອເກື້ອກູນເຊິ່ງກັນແລະກັນນະພີ່ນ້ອງ. ຄືຢ່າງພີ່ນ້ອງຊາວໄທເພິ່ນມາຊ່ວຍເຫຼືອເຮົາ, ເຮົາກໍສົມຄວນຊິຊາບຊຶ້ງໃນນ້ຳໃຈຂອງເພິ່ນ, ເຮົາສົມຄວນຊິໃຫ້ກຳລັງໃຈເພິ່ນ, ເຮົາສົມຄວນຊິຂອບຄຸນເພິ່ນຫັ້ນນະພີ່ນ້ອງ. ເພາະເພິ່ນສະຫຼະເວລາ, ສະຫຼະທຸກຢ່າງ ມາສ່ຽງເປັນສ່ຽງຕາຍ ເພື່ອຊ່ວຍເຫຼືອຄົນລາວຫັ້ນນະພີ່ນ້ອງ. ທັງໆທີ່ບໍ່ແມ່ນບັນຫາຂອງເພິ່ນ, ບໍ່ແມ່ນຄົນປະເທດເພິ່ນ, ແຕ່ເພິ່ນຍັງສະຫຼະເວລາອັນມີຄ່າຂອງເພິ່ນນະ ມາຊ່ວຍເຫຼືອຄົນຂອງເຮົາ. ເຮົາສົມຄວນຊາບຊຶ້ງ, ເຮົາສົມຄວນຂອບຄຸນຂອບໃຈ ແລ້ວກໍໃຫ້ກຳລັງໃຈເພິ່ນເນາະພີ່ນ້ອງເນາະ. ເຮົາຈັ່ງຢູ່ນຳກັນແບບມີຄວາມສຸກ. ຄຳວ່າໄທລາວ ມີແຕ່ຄວາມສຳພັນທີ່ດີຕໍ່ກັນມາໂດຍຕະຫຼອດ. ພີ່ນ້ອງຊາວໄທພ້ອມທີ່ຍື່ນມືມາຊ່ວຍເຫຼືອພີ່ນ້ອງຊາວລາວ ບໍ່ວ່າທີ່ເຫດການໃດກໍຕາມ. ພີ່ນ້ອງຊາວໄທເປັນຄົນແລກທີ່ຍື່ນມືມາຊ່ວຍຄົນລາວເນາະ. ຢ່າງເຊັ່ນເຫດການນີ້ແຫຼະພີ່ນ້ອງ, ເພິ່ນຕອບຕົກລົງທັນທີໂດຍບໍ່ຕ້ອງຄິດຫຍັງ, ພ້ອມປະຕິບັດງານຈິງເລີຍ. ພໍມາຮອດໜ້າງານ ເພິ່ນກໍລຸຍງານເຕັມທີ່. ໂອເຄພີ່ນ້ອງ, ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ, ກົດແຊ, ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ, ສະຫວັດດີຄ່ະ.